ຂ້ອຍສະໝັກ ແລະ ຢືນຢັນຕົວຕົນແລ້ວ ບໍ່ຮູ້ຊິໄປແນວໃດຕໍ່. ຄິດວ່າຫຼາຍໆຄົນກໍອາດຈະມີບັນຫາໂຕນີ້ຄືກັນ. ເຫັນຫຼາຍໆຄົນຄອມເມັນບອກວ່າ ເອື້ອຍ ເຮົາກໍມີບັນຊີອັນ Binance ລະ ຈະເຮັດຈັ່ງໃດຕໍ່? ເອື້ອຍ ເຮົາກໍສະໝັກ Binance ແລ້ວ ເຮົາຈະເຮັດຈັ່ງໃດຕໍ່? ຕໍ່ໄປຕ້ອງເຮັດຈັ່ງໃດ? ຕ້ອງເລີ່ມເຮັດແນວໃດຕໍ່? ດຽວຂໍແນະນຳແນວນີ້ເນາະ, ໃຜທີ່ສະໝັກ Binance ແລ້ວເນາະ ຫຼືວ່າຢືນຢັນຕົວຕົນແລ້ວເນາະ, ສິ່ງທີ່ຈະຕ້ອງເຮັດຕໍ່ໄປກໍຄືຕ້ອງໄປສ້າງ security ໃຫ້ກັບບັນຊີກ່ອນ. ສ້າງ security ແນວໃດ? ຄລິບວິດີໂອໂຕນີ້ເນາະ ໃນ YouTube ໃນຊ່ອງ YouTube ຂອງຂ້ອຍເນາະ, ຂ້ອຍເຮັດໄວ້ໃຫ້ວ່າຕ້ອງໄປສ້າງຄວາມປອດໄພແນວໃດ. ໜ້າຈະປະມານກາງໆ ຫຼືວ່າທ້າຍໆ ທຸກຄົນເຂົ້າໄປແລ້ວກໍເລື່ອນໆເບິ່ງເອົາເນາະ. ໃຜທີ່ຍັງບໍ່ມີບັນຊີ Binance ກໍ follow ຕາມຄລິບວິດີໂອນັ້ນໄດ້ເນາະ, ລິ້ງສະໝັກໄດ້ລຸ່ມວິດີໂອເນາະ, ສ່ວນຫຼຸດ 20% ເອົາໄປໃຊ້ໃຫ້ເຮົາແດ່, ຂໍຂອບໃຈ. ຫຼັງຈາກທີ່ສະໝັກແລ້ວເນາະ, ຢືນຢັນຕົວຕົນແລ້ວເນາະ, ເຮົາໄປສ້າງ security ກ່ອນ. ຫຼັງຈາກສ້າງ security ແລ້ວເນາະ, ໜ້າ Binance ທຸກຄົນຈະບໍ່ຄືກັນ, ໄປປ່ຽນກ່ອນ, ໄປປ່ຽນເປັນ Binance Pro ກ່ອນເນາະ. ປ່ຽນແນວໃດ? ໜ້າໂຕນີ້ເນາະ, ເຂົ້າໄປເນາະ, ເຂົ້າໄປບ່ອນໂປຣໄຟລ໌ ແລ້ວມັນຈະມີດ້ານລຸ່ມສຸດໆ ແລ້ວມັນຈະບອກວ່າເປັນ Binance Pro ຫຼືເປັນ Binance Lite ສຳລັບມືໃໝ່ເນາະ. ໃຫ້ເຮົາໄປປ່ຽນເປັນ Binance Pro ກ່ອນ, ເພາະວ່າ Binance Pro ຈະເຮັດໃຫ້ເຈົ້າໄດ້ເຫັນຟີເຈີຫຼາຍໆອັນໃນ Binance. ຫຼັງຈາກທີ່ປ່ຽນໂໝດແລ້ວເນາະ, ເຈົ້າກໍຈະມາສູ່ໃນ Binance Pro. ສິ່ງທີ່ຈະຕ້ອງເຮັດລ່າສຸດ ຈະຕ້ອງເຂົ້າໄປຄົ້ນເບິ່ງກ່ອນວ່າຟີເຈີໃນ Binance ມັນມີຫຍັງແດ່. ໃນ Binance ມັນຈະມີຫຼາຍໆຟີເຈີເນາະ, ບໍ່ວ່າຈະເປັນຊ່ອງເທຣດ, ບໍ່ວ່າຈະເປັນຂອງພວກ mining, ບໍ່ວ່າຈະເປັນຂອງແບບຝາກ, ບໍ່ວ່າຈະເປັນແບບພວກ robot trade, copy trade ເນາະ, ມີຫຼາຍອັນ. ເພາະວ່າຕ້ອງໃຫ້ເຂົ້າໃຈກ່ອນວ່າ Binance ມັນເປັນພຽງຕະຫຼາດກາງໃຫ້ເຮົາເນາະ. ສະນັ້ນແລ້ວຟີເຈີຫຼາຍໆອັນ ມັນຈະສາມາດເຮັດໃຫ້ເຈົ້າເຂົ້າໄປເຊື່ອມກັບຕະຫຼາດຄຣິບໂຕໄດ້. ໜ້າທີ່ຂອງ Binance ມັນກໍຄືກິນຄ່າທຳນຽມຈາກເຮົາເນາະ, ເວລາເຮົາໄປເຊື່ອມ ຄືຂ້າມຂົວແຫຼະທຸກຄົນ, ເສຍເງິນຂ້າມຂົວໄປເນາະ. ແລ້ວສຳລັບມືໃໝ່ເນາະ, ແນະນຳຢ່າຟ້າວເຕີມເງິນເທື່ອເນາະ, ເຂົ້າໄປສຶກສາກ່ອນວ່າ ເຮີ້ຍ ມັນເຕີມເງິນແນວໃດ, ເຮີ້ຍ ມັນເຂົ້າໄປເທຣດແນວໃດ, ເຮີ້ຍ ຟີເຈີອື່ນໆມັນເປັນແນວໃດ, ຕົວຢ່າງເຊັ່ນ Spot ແລ້ວກະຟີເຈີທີ່ເຮົາເວົ້າກັນຕະຫຼອດ. ສຳລັບຟີເຈີແມ່ນຄລິບວິດີໂອເຮົາຫາກະເຮັດລ່າສຸດຢູ່ນີ້ເນາະ. ແລ້ວກະສຳລັບ Spot ເອງເນາະ ຈະບໍ່ຍາກເລີຍ, Spot ແມ່ນການຊື້ຊັບສິນເນາະ, ເຈົ້າກໍໄປກົດປ່ອງເທຣດ ແລ້ວກະກົດບາຍເນາະ. ຄລິບວິດີໂອເຮົາຄິດວ່າໜ້າຈະມີ ເຮົາແປະໄວ້ໃຫ້ຢູ່ນີ້ເນາະ. ແລ້ວກະອີກອັນໜຶ່ງທີ່ມັນງ່າຍທີ່ສຸດສຳລັບຄົນເຂົ້າມາໃໝ່ເລີຍກໍຄື Saving ເນາະ. ເປັນຫຍັງເຮົາແນະນຳ Saving? ຫຼາຍຄົນເຂົ້າມາໃໝ່ອາດຈະເທຣດບໍ່ເປັນ. ສະນັ້ນໄລຍະເວລາທີ່ເຈົ້າສຶກສາຢູ່ ເຈົ້າສາມາດທີ່ຈະເຂົ້າມາໃຊ້ງານ Saving ຫຼືວ່າ Earn ຖ້າກ່ອນ. ແລ້ວສິ່ງທີ່ຕໍ່ໄປຕ້ອງເຮັດແນວໃດ? ຈະຕ້ອງມາເບິ່ງວ່າຄວາມຕ້ອງການຂອງເຮົາແມ່ນຫຍັງ. ຄັນຕ້ອງການທີ່ຈະອອມ ຫຼືຊື້ Bitcoin ຊື່ໆ ເຈົ້າສາມາດຊື້ຜ່ານ Binance ແລ້ວກໍໂອນໄປ Hardware Wallet. ແລະຄວາມຕ້ອງການຂອງເຈົ້າ ສົມມຸດເຈົ້າຢາກເປັນ Day Trade ເລີຍ, ສິ່ງທີ່ເຈົ້າຕ້ອງເຮັດກໍຄືເຂົ້າໄປ YouTube ເຂົ້າໄປອິນເຕີເນັດ ແລ້ວໄປເບິ່ງວິທີການວິເຄາະເນາະ. ຄັນສົມມຸດການວິເຄາະມັນຍາກ, ເຈົ້າໄປເບິ່ງວ່າເຂົາເຈົ້າວິເຄາະ ເຂົາເຈົ້າໃຊ້ອີ່ຫຍັງແດ່. ຫຼັງຈາກທີ່ເຂົາເຈົ້າໃຊ້ອີ່ຫຍັງແດ່, ເຈົ້າກໍລອງເອົາພວກເທັກນິກນັ້ນໆເນາະ ເຂົ້າມາເບິ່ງກັບກາຟຄຣິບໂຕ. ແລະຫຼັງຈາກນັ້ນ ສົມມຸດວ່າເຈົ້າບອກວ່າ ເຮີ້ຍ ຂ້ອຍຢາກເປັນ Day Trade ທີ່ຕ້ອງເທຣດຟີເຈີ, ເຈົ້າກໍໄປເບິ່ງວິທີການໃຊ້ງານຟີເຈີ. ເຮົາຄິດວ່າຄລິບວິດີໂອທີ່ເຮົາເຮັດກ່ຽວກັບຟີເຈີມັນໜ້າຈະລະອຽດພໍເນາະ, ໂຕນີ້ເນາະ, ລ່າສຸດໂຕນີ້. ແລ້ວອີກຢ່າງໜຶ່ງເນາະ ສຳລັບ Binance ແນະນຳເນາະ, ແນະນຳທຸກຄົນມາເປີດ Binance ຫັ້ນນະທຸກຄົນ, ການຊື້ P2P ລະມັດລະວັງໜ້ອຍໜຶ່ງ. ຫຼັງຈາກທີ່ຮູ້ວິທີການວິເຄາະ, ຮູ້ວິທີການໃຊ້ງານແລ້ວ, ການໃຊ້ງານ Binance ມັນຈະງ່າຍຂຶ້ນທັນທີ. ໜ້າຕາມັນອາດຈະຄ່ອນຂ້າງທີ່ຈະຍາກແດ່ໜ້ອຍໜຶ່ງ,